ວັນທີ 21 ມີນາ 2025 ນີ້, ໜ່ວຍພັກບໍລິຫານພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ໄດ້ເປີດກອງປະຊຸມໃຫຍ່ຄັ້ງທີ 4 ຂຶ້ນຢ່າງເປັນທາງການ ຢູ່ທີ່ຫ້ອງປະຊຸມຂອງຕົນ ພາຍໃຕ້ການເປັນປະທານຂອງສະຫາຍ ສີຫອມ ສອນມະນີ ເລຂາໜ່ວຍພັກບໍລິຫານ, ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ສົນທອງ ວີບຸນກວາງ ເລຂາຄະນະພັກຮາກຖານ, ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ມີບັນດາສະມາຊິກພັກ ແລະ ຕາງໜ້າໜ່ວຍພັກອ້ອມຂ້າງ ພ້ອມດ້ວຍຄະນະຊຸກຍູ້ ແລະ ຕິດຕາມກອງປະຊຸມເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການຜ່ານຮ່າງບົດລາຍງານການເມືອງທັງສອງພາກ, ພ້ອມທັງຕີລາຄາຄືນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 3 ຂອງໜ່ວຍພັກ ຈາກສະຫາຍ ລັງສີ ໂພຄາສົມບັດ ຮອງເລຂາໜ່ວຍພັກບໍລິຫານ. ໃນຕະຫຼອດໄລຍະຜ່ານມາ, ທາງໜ່ວຍພັກໄດ້ເອົາໃຈໃສ່ສຶກສາອົບຮົມສະມາຊິກພັກ, ພະນັກງານ ໃຫ້ມີຄວາມເປັນເອກະພາບຕໍ່ແນວທາງປ່ຽນແປງໃໝ່ຂອງພັກ, ສ້າງຄວາມສາມັກຄີເປັນເອກະພາບພາຍໃນພັກໃຫ້ໜັກແໜ້ນ, ຕ້ານແນວຄິດຫຼາຍພັກຫຼາຍເຄົ້າ, ຈຸ້ມເຈືອພັກພວກ, ຕ້ານພະຍາດອາດຍາສິດ, ເອກະຊົນສວຍໃຊ້ໜ້າທີ່ຕຳແໜ່ງເພື່ອຜົນປະໂຫຍດສ່ວນຕົວ, ເອົາໃຈໃສ່ປັບປຸງການຈັດຕັ້ງສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ ແລະ ຍຶດໝັ້ນໃນຫຼັກການລວມສູນປະຊາທິປະໄຕຢ່າງເຂັ້ມງວດ, ນຳພາເປັນໝູ່ຄະນະ, ແບ່ງຄວາມຮັບຜິດຊອບໃຫ້ແທດເໝາະກັບຄວາມຮູ້ຄວາມສາມາດຂອງແຕ່ລະສະຫາຍ. ຕັ້ງໜ້າເສີມຂະຫຍາຍປະຊາທິປະໄຕພາຍໃນພັກ ບົນພື້ນຖານແນວທາງ ແລະ ລະບອບຂອງພັກ, ເຮັດວຽກມີແຜນການ, ມີການຊຸກຍູ້ຕິດຕາມກວດກາ, ປະເມີນຜົນ, ສະຫຼຸບຖອດຖອນບົດຮຽນ, ສ່ອງແສງລາຍງານເປັນປົກກະຕິ, ພ້ອມທັງເສີມຂະຫຍາຍບົດບາດສິດ ແລະ ໜ້າທີ່ຂອງຕົນ, ໂດຍສະເພາະແມ່ນວຽກງານບໍລິຫານຫ້ອງການ, ເຊິ່ງເປັນວຽກເສນາທິການຂອງຄະນະພັກ, ຄະນະພະແນກ ຕໍ່ການຄົ້ນຄວ້ານິຕິກຳຕ່າງໆ, ເປັນໃຈກາງປະສານງານກັບຂະແໜງການ, ກອງວິຊາການ, ຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງເຈັດຕົວເມືອງ ແລະ ພະແນກການອ້ອມຂ້າງແຂວງ. ກອງປະຊຸມຍັງໄດ້ປ່ອນບັດເລືອກຕັ້ງເອົາເລຂາ, ຮອງ ແລະ ຜູ້ກວດກາໜ່ວຍພັກຊຸດໃໝ່, ເຊິ່ງມີຜູ້ສະໝັກທັງໝົດຫ້າສະຫາຍ, ເລືອກເອົາສາມສະຫາຍ. ຜ່ານການປ່ອນບັດລົງຄະແນນສຽງ, ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນ ເລືອກເອົາສະຫາຍ ລັງສີ ໂພຄາສົມບັດ ເປັນເລຂາໜ່ວຍພັກບໍລິຫານ, ເລືອກເອົາສະຫາຍ ຄຳພອນ ອິນທະວົງ ເປັນຮອງເລຂາ ແລະ ເລືອກເອົາສະຫາຍ ນາງ ສາຍສະໝອນ ດວງມະນີ ເປັນຜູ້ກວດກາ. ຕອນທ້າຍຍັງໄດ້ຮັບຟັງການທິດຊີ້ນຳຈາກສະຫາຍ ສົນທອງ ວີບຸນກວາງ, ເຊິ່ງສະຫາຍໄດ້ເນັ້ນໃຫ້ຄະນະພັກຊຸດໃໝ່ ສືບຕໍ່ຖືເອົາວຽກງານການເມືອງແນວຄິດເປັນກົກ, ສຶກສາອົບຮົມໃຫ້ສະມາຊິກພັກ, ພະນັກງານໃຫ້ມີຈັນຍາບັນ, ຈັນຍາທຳ, ມີຄວາມຊື່ສັດບໍລິສຸດ, ມີນ້ຳໃຈເສຍສະຫຼະ, ຖືຜົນປະໂຫຍດສ່ວນລວມຫຼາຍກວ່າສ່ວນຕົວ, ເອົາໃຈໃສ່ປັບປຸງການຈັດຕັ້ງພັກ ໃຫ້ສອດຄ່ອງແທດເໝາະກັບສະພາບເງື່ອນໄຂຄວາມເປັນຈິງ ເຂົ້າໃນວຽກງານໃຫ້ດີຂຶ້ນເປັນກ້າວໆ.